ອັນທີຫ້າ ຍ້ອນວ່າພັກນຳພາດ້ວຍແນວທາງ, ດ້ວຍແຜນນະໂຍບາຍ, ດ້ວຍຄວາມສາມາດໃນການຈັດຕັ້ງປະຕິບັດໃຫ້ຖືກທິດ. ດັ່ງນັ້ນ ພັກຕ້ອງຕັດສິນໃຈປັບປຸງປ່ຽນແປງໃໝ່ ວິທີການ ແບບແຜນການນຳພາ ເພື່ອຍົກປະສິດທິພາບຂອງການບໍລິຫານປະເທດ. ພັກນຳພາຕ້ອງຄຳນຶງເຖິງຄວາມເປັນແບບຢ່າງ ແລະ ດ້ວຍບົດບາດອິດທິພົນທາງການເມືອງ ໂດຍຜ່ານວຽກງານຕິດຕາມກວດກາ. ພັກນຳພາລັດ ຜ່ານອົງການແນວລາວສ້າງຊາດ, ຜ່ານອົງການຈັດຕັ້ງການເມືອງ, ອົງການຈັດຕັ້ງມະຫາຊົນ. ພວກເຮົາຕ້ອງສ້າງລັດເຮົາໃຫ້ເປັນລັດແຫ່ງກົດໝາຍ. ກົດໝາຍແມ່ນກົດໝາຍແນໃສ່ກ້າວຂຶ້ນສັງຄົມນິຍົມ ທີ່ນັບມື້ນັບເຂັ້ມແຂງທັນສະໄໝ, ສ້າງໃຫ້ລະບົບບໍລິຫານມີປະສິດທິພາບ, ມີລະບຽບວິໄນ, ໂປ່ງໃສ, ຮັບໃຊ້ປະຊາຊົນຢ່າງແທ້ຈິງ.